ສະບາຍດີ, ຄລິບນີ້ຂ້ອຍຈະມາຕອບຄອມເມັນນີ້ເນາະ, ເພິ່ນວ່າສອນວິທີສະໝັກແພັກເກັດຜ່ານບັນຊີແດ່ ເພິ່ນວ່າ. ກໍຄືໜ້າຈະເປັນແພັກເກັດໂຕລາວທີວີຫັ້ນເນາະ, ວ່າມີແພັກເກັດໃດແດ່ຂອງລາວທີວີທີ່ວ່າສາມາດສະໝັກໄດ້ໂດຍຕົນເອງເນາະ. ໄປເບິ່ງກັນເລີຍ. ກ່ອນອື່ນໃຫ້ທຸກຄົນຄລິກເຂົ້າລິງໂຕລຸ່ມເດສຄຣິບຊັນນີ້ເນາະ, ຄຳອະທິບາຍນີ້ເນາະ, ລິງມັນຈະມີລິງແບບວ່າເຮົາສາມາດເລືອກເບິ່ງໄດ້ເນາະ. ເຮົາເຂົ້າມາເບິ່ງໃນເວັບໄຊຂອງຢູນິເທວເລີຍເນາະ. ນີ້ ເມື່ອກົດໃສ່ລິງແລ້ວ ມັນກະຈະເຂົ້າມາສູ່ໜ້າຕ່າງໂຕນີ້ເນາະ. ນີ້ ເຊິ່ງເຮົາສາມາດສະໝັກແພັກເກັດມືຖືໄດ້ ໂຕນີ້ກະລິງໂຕດຽວນີ້ ສະໝັກແພັກເກັດມືຖືແບບລາຍເດືອນ ລາຍປີ ລາຍເດືອນ ຫຼືວ່າລາຍອາທິດ ອີ່ຫຍັງກໍວ່າໄປເນາະ, ມີ6 ມື້ 7 ມື້ 8 ມື້ເນາະ. ລວມຢູ່ນີ້ເບິດແພັກເກັດທີ່ວ່າເຮົາຕ້ອງການສະໝັກເນາະ, ບໍ່ຈຳເປັນຕ້ອງວ່າຕ້ອງເບີນັ້ນເບີນີ້ ຕ້ອງເບີເນັດ ເບີໂທທຳມະດາ ບໍ່, ເຂົ້າມາເບິ່ງຢູ່ນີ້ຄືຈົບເລີຍເນາະ ສຳລັບແພັກເກັດມືຖື. ໂຕນີ້ເຮົາກັບມາສູ່ການໂຕສະໝັກແພັກເກັດລາວທີວີເນາະ. ນີ້ ມາເບິ່ງເບື້ອງຂວາສຸດນີ້ເນາະ, ເບື້ອງຂວາໂຕກາງໆນີ້ເນາະ, ເຮົາກົດເຂົ້າໄປເນາະ. ນີ້ ມັນກໍຈະໂຊຂຶ້ນມາເນາະ, ແພັກເກັດລາວທີວີນີ້ ມັນກໍບອກຢູ່ນີ້. ມັນຈະມີແພັກເກັດຈໍນ້ອຍເນາະ, ຈໍນ້ອຍກໍເລື່ອນລົງມາລຸ່ມສຸດເນາະ, ລາຄາເລີ່ມຕົ້ນແມ່ນ15,000 ກີບຕໍ່30 ມື້ເນາະ. ເຮົາກົດເຂົ້າເບິ່ງເນາະ, ກໍຄືໂມບາຍເນາະ ຫຼືວ່າໂທລະສັບແບບວີໄອພີເນາະ, 15,000 ກີບຕໍ່30 ມື້. ແລ້ວກະຮັບຊົມຄົບທັງ104 ນັດເນາະ, ພ້ອມວິດີໂອຍ້ອນຫຼັງ ແລ້ວກະໄຮໄລ ແລ້ວກະລາຍການພິເສດອື່ນໆເນາະ, ບວກຈຳນວນອຸປະກອນໂທລະສັບມືຖືໜຶ່ງເຄື່ອງ. ກໍຄືແພັກເກັດໂຕດຽວນີ້ສາມາດເບິ່ງໄດ້ສອງເຄື່ອງເນາະ, ກໍຄືເຄື່ອງນີ້ ບໍ່ແມ່ນເນາະ, ບໍ່ແມ່ນສອງເຄື່ອງເດ້. ກໍຄືຈຳນວນອຸປະກອນທີ່ສາມາດເບິ່ງໄດ້ກໍຄືເຄື່ອງດຽວເນາະ, ກໍຄືເຄື່ອງທີ່ເຮົາສະໝັກນີ້. ເຄື່ອງທີ່ເຮົາສະໝັກ ຫຼືວ່າເຮົາລັອກອິນເຂົ້າສອງເຄື່ອງພ້ອມກັນບໍ່ໄດ້ເນາະ, ຕ້ອງມີເຄື່ອງໃດເຄື່ອງໜຶ່ງທີ່ສາມາດເບິ່ງໄດ້, ອີກເຄື່ອງໜຶ່ງອາດຈະເບິ່ງບໍ່ໄດ້ເນາະ. ຍ້ອນກັບມາໜ້ອຍໜຶ່ງເນາະ, ມັນຈະມີເລີ່ມຕົ້ນ15,000 ກີບ ຖືວ່າຖືກສຸດເນາະ ໂຕນີ້ ແພັກເກັດຈໍນ້ອຍນີ້. ບາດນີ້ເຮົາມາເບິ່ງແພັກເກັດຈໍໃຫຍ່ເນາະ, ແພັກເກັດຈໍໃຫຍ່ນີ້ ໂຕນີ້ເລີ່ມຕົ້ນ20,000 ກີບຕໍ່30 ມື້ເນາະ. ນີ້ ກໍຄືແພັກເກັດຈໍໃຫຍ່ກໍຄືກັນເບິດ, ຕ່າງແຕ່ວ່າຈຳນວນອຸປະກອນເນາະ ກັບລາຄາ, ກໍຄືລາຄາ20,000 ກີບ ເພີ່ມມາ5,000ເນາະ, ກໍຄືຈຳນວນອຸປະກອນໂທລະສັບມືຖືໜຶ່ງເຄື່ອງ ບວກສອງເຄື່ອງສະມາດບັອກທີວີ. ກໍຄືເຮົາສະໝັກແພັກເກັດນີ້ ເຮົາສາມາດເບິ່ງໄດ້ໂທລະສັບໜຶ່ງໜ່ວຍ ແລ້ວກະສະມາດບັອກທີວີນະ ສາມາດເບິ່ງໄດ້ສອງກ່ອງເລີຍເນາະ, ສອງຈໍໃຫຍ່ເລີຍເນາະ ໂທລະທັດນະ. ນີ້ ຈໍໃຫຍ່ ແລ້ວກະແພັກເກັດພິເສດໂຕນີ້ ແພັກເກັດພິເສດຄື170,000ຕໍ່270 ວັນ ໂຕນີ້ກໍຄືກັນເລີຍເນາະ, ສາມາດຮັບຊົມໄດ້ທຸກຊ່ອງໃນແອັບລາວທີວີ. ຈຳນວນອຸປະກອນຄືໂທລະສັບມືຖືໜຶ່ງເຄື່ອງ ແລ້ວກໍບວກສະມາດບັອກເນາະ, ສະມາດບັອກທີວີນະ. ໂອ້ ຈຳເພາະຂ້ອຍລອງເອົາບັນຊີດຽວກັນກັບໃນມືຖືໄປເຊື່ອມຢູ່ໂທລະທັດ ມັນຈຶ່ງບໍ່ຂຶ້ນ. ກະຊິມີປະມານນີ້ເນາະ, ດຽວຂ້ອຍຊິລອງສະໝັກແພັກເກັດໂຕນີ້ເບິ່ງເນາະ, ແພັກເກັດໂຕຈໍນ້ອຍນີ້. ຖ້າວ່າທຸກຄົນມີໂທລະທັດບໍ່ ຫຼືວ່ານັ້ນນີ້ນະ ໃຫ້ໄປອັນນັ້ນເນາະ, ໄປສະໝັກຈໍໃຫຍ່ນີ້ເນາະ. ໂທລະທັດຂ້ອຍກະບໍ່ໄດ້ເຮັດ ເພາະວ່າຂ້ອຍເຮັດຄລິບຂຶ້ນໄປແລ້ວມັນບລັອກເລີຍເນາະ, ຢ້ານຊ່ອງປິວ. ດຽວຂ້ອຍຈະເຮັດໂຕຄລິບສະໝັກແພັກເກັດໂຕນີ້ ຈໍນ້ອຍນີ້ 15,000 ກີບເນາະ ລາຄານີ້. ເລື່ອນລົງມາແລ້ວເຮົາກໍກົດລົງທະບຽນ, ພິມເບີໂທເຮົາໃສ່ເນາະ, ເບີໂທທີ່ເຮົາຕ້ອງການສະໝັກຫັ້ນນະ, ສະໝັກແອັບນະ. ຫຼັງຈາກພິມເບີໂທໃສ່ແລ້ວ ເຮົາກົດລົງທະບຽນເນາະ. ນີ້ ມັນຊິຖາມຂຶ້ນມາວ່າ ເຮົາຈະໃຫ້ມັນຕັດເງິນຜ່ານບັນຊີພື້ນຖານ ກໍຄືເຮົານະເຕີມເງິນເຂົ້າໄປນະ ຫຼືວ່າຊື້ບັດເຕີມເງິນເຂົ້າໄປນະ ຫຼືວ່າເຮົາຈະຊຳລະຜ່ານຢູມັນນີເນາະ ເງິນຢູມັນນີ. ທີນີ້ຂ້ອຍຈະໃຫ້ມັນຊຳລະຜ່ານຢູມັນນີເນາະ. ລະກົດໃສ່ ລໍຖ້າມັນສົ່ງ OTP ມາເນາະ. ໄດ້ OTP ແລ້ວ ເຮົາກົດລົງທະບຽນເນາະ. ນີ້ ຖ້າຂຶ້ນໜ້າຕ່າງແບບນີ້ ຖືວ່າສຳເລັດເນາະ ການສະໝັກໂຕລາວທີວີ ແພັກເກັດລາວທີວີ. ເຮົາກໍສາມາດເຂົ້າໄປເບິ່ງໄດ້ປົກກະຕິແລ້ວ. ລອງໄປເຮັດເບິ່ງເນາະ. ຄລິບນີ້ຖ້າຫາກວ່າມີປະໂຫຍດ ຝາກກົດໄລ ກົດແຊ ກົດຕິດຕາມ. ບາຍບາຍ ເຈີກັນຄລິບໜ້າ.